ອັນນີ້ກໍຄືມອງທີ່ວ່າທາງລຸງສົມເພິ່ນຢາກໄດ້ເນາະ ເຮົາກໍຊິຮ້ອງໃຫ້ລຸງເພິ່ນມາເອົາເລີຍເນາະ ພີ່ນ້ອງເອີຍ ເພາະວ່າເຮົາມາຢູ່ໃນໜ້າບ້ານເພິ່ນເນາະ ເພິ່ນກໍຢູ່ເລີຍນີ້ ຢູ່ໃນໜ້າບ້ານນີ້ ພີ່ນ້ອງເອີຍ. ເອົາລຸງ ລຸງ ມາເອົາເລີຍ ພີ່ນ້ອງ ອ່ະ ນີ້ ຮູ້ບໍ່ນີ້ ມອງທີ່ເຈົ້າຢາກໄດ້ນັ້ນນີ້. ໂດຍ ໂດຍ. ແມ່ນບໍ່ນີ້? ໂດຍ ໂດຍ. ແມ່ນຢູ່ບໍ່? ແມ່ນລະ ມອງ 2 ມອງ 2 ເຊັນບໍ່? ແມ່ນບໍ່? ເບິ່ງດູ. ເອີ ຖືກແລ້ວ. ຖືກບໍ່? ມອງໂຕນີ້ເນາະ. ໂດຍ ໂດຍ. ໂອ້ ດີໃຈບໍ່ລະນີ້? ດີໃຈແລ້ວບໍ່ບາດນີ້? ເອົ້າ ສະບາຍດີເດີ. ສະບາຍດີ. ສະບາຍດີ ສະບາຍດີກ້ອງນຳແດ່ ສະບາຍດີ FC ນຳແດ່. ສະບາຍດີ ສະບາຍດີ. ໂດຍ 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 ເອົ້າ ສະບາຍດີກ້ອງ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ບ່າວຫຼ້າກໍໄດ້ເຮັດຕາມມອບໝາຍເນາະ ທາງແມ່ເນາະ ກໍຖືວ່າທາງແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ວ່າເພິ່ນໄດ້ໃຫ້ມອບໝາຍໄວ້ໃຫ້ບ່າວຫຼ້າເນາະ ມາເປັນສະພານບຸນອີກແລ້ວ ພີ່ນ້ອງເນາະ. ກໍຖືວ່າເພິ່ນໄດ້ເຫັນຄລິບບ່າວພອນແຕ່ກ່ອນເນາະ ພີ່ນ້ອງເນາະ ວ່າທາງລຸງສົມເພິ່ນຢາກໄດ້ມອງ ພີ່ນ້ອງເອີຍເນາະ. ບ່າວຫຼ້າກໍໄດ້ຊື້ມາໃຫ້ແລ້ວເນາະ ບ່າວຫຼ້າກໍໄດ້ຊື້ນຳບຽດເນາະ ດຽວກໍຈະໃຫ້ທຸກຄົນໄປເບິ່ງຄລິບຍ້ອນຫຼັງອັນນີ້ເນາະ ຕອນເຮົາຊື້ມອງໃຫ້ລຸງສົມເນາະ ເຮົາກໍຊື້ນຳບຽດຢູ່ປະມານນີ້ 130,000 ພີ່ນ້ອງເອີຍເນາະ. ນີ້ເນາະພີ່ນ້ອງ ອັນນີ້ກໍຄືມອງທີ່ວ່າທາງລຸງສົມເພິ່ນຢາກໄດ້ເນາະ ເຮົາກໍຊິຮ້ອງໃຫ້ລຸງເພິ່ນມາເອົາເລີຍເນາະ ພີ່ນ້ອງເອີຍ ເພາະວ່າເຮົາມາຢູ່ໃນໜ້າບ້ານເພິ່ນເນາະ ເພິ່ນກໍຢູ່ເລີຍນີ້ ຢູ່ໃນໜ້າບ້ານນີ້ ພີ່ນ້ອງເອີຍ. ເອົາລຸງ ລຸງ ມາເອົາເລີຍ ພີ່ນ້ອງ ອ່ະ ນີ້ ຮູ້ບໍ່ນີ້ ມອງທີ່ເຈົ້າຢາກໄດ້ນັ້ນນີ້. ໂດຍ ໂດຍ. ແມ່ນບໍ່ນີ້? ໂດຍ ໂດຍ. ແມ່ນຢູ່ບໍ່? ແມ່ນລະ ມອງ 2 ມອງ 2 ເຊັນບໍ່? ແມ່ນບໍ່? ເບິ່ງດູ. ເອີ ຖືກແລ້ວ. ຖືກບໍ່? ມອງໂຕນີ້ເນາະ. ໂດຍ ໂດຍ. ໂອ້ ດີໃຈບໍ່ລະນີ້? ດີໃຈແລ້ວບໍ່ບາດນີ້? ເອົ້າ ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີກ້ອງນຳແດ່ ສະບາຍດີ FC ນຳແດ່. ສະບາຍດີ ສະບາຍດີ. ໂດຍ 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 ເອົ້າ ສະບາຍດີກ້ອງນຳແດ່. ເອົ້າ ມ້ວນໆ ໃສ່ຖົງ ນີ້ຖົງມັນ ນີ້ບໍ່ທີ່ເຈົ້າຢາກໄດ້? ເອີ ໂຕນີ້ແຫຼະ. ດີໃຈບໍ່ບາດນີ້? ໂອ້ ກໍດີໃຈແລ້ວບໍ່ບາດນີ້ ດີໃຈແລ້ວ ເພິ່ນຊື້ມອງມາໃຫ້ເດ້. ໂດຍ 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 ໂດຍເນາະ. ໂດຍ ໂດຍ. ກ່ອນບ່າວຫຼ້າຈະເດີນທາງກັບບ້ານ ກໍເລີຍໄດ້ມາແວະທາງເຈົ້າເດີ. ໂດຍ ໂດຍ. ວ່າຊິໃຫ້ເພິ່ນມື້ເຊົ້ານີ້ເນາະ ຫຼັງຈາກຂຶ້ນເຮືອນ ໂດຍ ໂດຍ ທາງອ້າຍແກ້ວເສັດເນາະ. ໂດຍ ໂດຍ. ຄືຖ້າວ່າຈະເຊີໄພຣສ໌ເພິ່ນເປັນເງິນນຳແດ່ ພີ່ນ້ອງເອີຍເນາະ. ກໍຄືວ່າທາງແມ່ທ່ອນແກ້ວເພິ່ນເດີ. ໂດຍ ໂດຍ. ທີ່ວ່າເຫັນເຈົ້າຢາກໄດ້ມອງ. ໂດຍ. ແລ້ວກະເພິ່ນກໍເລີຍບອກທາງບ່າວຫຼ້າເນາະ ມາເປັນສະພານບຸນໃຫ້ ເພິ່ນວ່າເປັນຫ່ວງທາງເຈົ້າ. ໂດຍ. ຢ້ານບໍ່ມີຂອງຢູ່ຂອງກິນກໍເລີຍ. ໂດຍ ກໍບໍ່ມີອີ່ຫຼີ ບໍ່ມີອີ່ຫຼີ ບໍ່ມີອີ່ຫຼີ. ໂດຍ ໂດຍ. ຄືບໍ່ໄດ້ໄປເຮັດໄຮ່ໄຖນານຳເຂົາບໍ່ມື້ນີ້? ບໍ່ໄດ້ໄປມື້ນີ້ ຂ້າໄປພຸ້ນເດ້ ບໍ່ກໍໄປດຳນານຳເຂົາ. ຫາກເພິ່ນໃຫ້ວັນໜຶ່ງ 20 30 ນີ້ແຫຼະ ບໍ່ໄດ້ຫຼາຍດອກ. ກະບໍ່ເອົາຕິເປັນເງິນ ເຮົາຂໍເປັນເຂົ້າໄດ້ບໍ່? ເອີ ນັ້ນແຫຼະ ເທື່ອເດີ ຊິເວົ້າເບິ່ງກ່ອນ ນັ້ນນະ ມື້ອື່ນນີ້ ຂໍເປັນເຂົ້າແບບວ່າ ຊິໄປຕໍ່. ກະຂໍເປັນ ເຮັດຈົນແລ້ວພຸ້ນແຫຼະ ກັນຍາມກ່ຽວເຮົາກໍໄປກ່ຽວນຳເຂົາບໍ່ໄດ້ບໍ່? ໄດ້ ບາງເທື່ອກໍໄດ້ ເຮົາບໍ່ທັນໄດ້ເວົ້ານະ. ມັນຕ້ອງແບບຊັ້ນໃດ. ຖ້າເຮົາຈະເອົາເປັນເງິນ ມັນກະ ເຈົ້າເອົາເງິນມາມັນກະເບິດໄວ ໝົດໄວ. ຖ້າເປັນເຂົ້າມາກະຍັງວ່າຕົກແລ້ງມາ ເຮົາໄດ້ໄປກ່ຽວນຳເຂົາແລ້ວໄດ້ກິນໂລດ ຍັງໄຄໄດ້. ໂດຍ ໂດຍ. ແມ່ນບໍ່ລະ? ໄດ້ ໄດ້. ເອົາໄປຊັ້ນແຫຼະເນາະ. ມັນຈັ່ງ ຊີວິດມັນຈັ່ງຢູ່ລອດສູ້ຕໍ່ໄປໄດ້ເນາະ. ໂດຍ ໄດ້. ແມ່ນບໍ່ລະ? ແມ່ນແຫຼະ. ໂດຍ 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 ໂດຍເນາະ. ໂດຍ ໂດຍ. ກໍຖືວ່າຢາກໃຫ້ລຸງເຮັດວ່າຊັ້ນເດີລຸງເດີ. ເອີ ເດີ. ເພາະວ່າ ໄດ້ ໄດ້ ທາງຊຸມເຮົາຊ່ອຍກະຊິຊ່ອຍບໍ່ໄດ້ພໍເທົ່າໃດເນາະ. ກໍຖືວ່າຊ່ອຍໃຫ້ເຈົ້າມີບ່ອນຢູ່ອາໄສທີ່ດີຂຶ້ນເນາະ. ໂດຍ ໂດຍ ໂດຍ. ແຕ່ກ່ອນກໍຄືເຫັນແລ້ວແຫຼະເນາະ. ໂດຍ ໂດຍ. ແບບວ່າກະຕ໊ອບມັນກະນ້ອຍໆແຮງ. ແມ່ນແຫຼະ. ຝົນຟ້າອາກາດມາ ມັນກະແບບວ່າຢູ່ບໍ່ໄດ້ແຫຼະເນາະ. ໂດຍ ໂດຍ. ທີ່ຜ່ານມາກໍໄດ້ເນາະ. ອັນນີ້ກໍເປັນ ຄືວ່າເຈົ້າມີບຸນແຫຼະ ເຈົ້າໄດ້ຊ່ຳນີ້ເນາະ. ໄດ້. ເປັນປັດໄຈທາງ ປັດໄຈທາງເພິ່ນໃຫ້ເດ້ ເພິ່ນ ຜູ້ໃຫຍ່ຈາກບໍ່ສັນຍາ ກໍຄືທາງເອື້ອຍນ້ອຍ ຈາກ USA ພີ່ນ້ອງເອີຍເນາະ. ໂດຍ ໂດຍ. ທີ່ເພິ່ນກໍຊ່ອຍເຫຼືອເນາະ. ໂດຍ ໂດຍ. ອຸ້ມຊູເຈົ້າໄວ້ເນາະ. ໂດຍ ໂດຍ ໂດຍ. ເນາະ ກໍຖືວ່າ ເປັນບຸນກຸສົນຂອງທາງເຈົ້າຫຼາຍ. ໂດຍ ເຈົ້າໄດ້ບຸນຫຼາຍ. ໂດຍ ກໍຈຶ່ງມີຄົນຊ່ວຍ. ໂດຍ ບຸນສຳພັນກັບເພິ່ນເນາະ. ໂດຍ ເພິ່ນຈັ່ງໃຫ້ເນາະ. ໂດຍ ສະນັ້ນກະຄືວ່າແຫຼະ ຖ້າບໍ່ບຸນສຳພັນກັນອີ່ຫຼີ ເພິ່ນກະບໍ່ໃຫ້ເຮົາໃດ. ໂດຍ ເນາະ. ໂດຍ ເພາະວ່າອັນເງິນຄຳມັນກະຫາຍາກເດ້. ໂອ້ຍ ກັນດຽວນີ້ກໍບໍ່ມີອີ່ຫຼີເງິນ. 7 ລ້ານນີ້ມັນບໍ່ແມ່ນທຳມະດາໃດ໋. ທຳມະດາ 7 ເນາະ ລ້ານ ມັນບໍ່ແມ່ນທຳມະດາ ບໍ່ແມ່ນທຳມະດາ. ບາງອັນກໍຫົວກໍເຕີບໜຶ່ງແຫຼະ. ນັ້ນແຫຼະ ເຈົ້າຊິວ່າ 7 ລ້ານທຳມະດາ ມັນບໍ່ແມ່ນທຳມະດາ. 7 ລ້ານ ເພິ່ນຈະຫາໄດ້ແມ່ນບໍ່? ເຕີບໜຶ່ງແຫຼະ. ເຕີບໜຶ່ງເນາະ. ໂດຍ ລຸງໄປຫາໄດ້ຢູ່ບໍ່? ບໍ່ໄດ້ດອກ ບໍ່ໄດ້ ເນາະ. ວ່າບໍ່ໄດ້ ກໍຖືວ່າອັນມື້ນີ້ເນາະ. ໂດຍ ກະນີ້ແຫຼະ ເອົາເຂົ້າເອົາຂອງມາໃຫ້ເຈົ້ານີ້ແຫຼະ. ໂດຍ ແລ້ວກະຝາກອັນເງິນ ເພິ່ນກໍຝາກເງິນມາຊ່ວຍເຫຼືອນຳ. ໂດຍ ເນາະ ກະ 300,000 ກີບເດີ. ໂດຍ ເດີ. ດີໃຈຢູ່ບໍ່? ກໍດີໃຈຢູ່ແຫຼະ ກໍໄດ້ ໃຫ້ສ່ຳໃດເອົາສ່ຳນັ້ນນະ ເພິ່ນທ່ານວ່ານັ້ນເສຍ ເພິ່ນໃຫ້ເຮົາ ເຮົາກໍຍັງມີບຸນນຳເພິ່ນເດ້. ແນວນັ້ນເນາະ. ກໍແມ່ນແຫຼະ ໃຫ້ສ່ຳໃດຕ້ອງໄດ້ສ່ຳນັ້ນ. ໂດຍ ບໍ່ຕິບໍ່ຫິນະນີ້ ບໍ່ຕິບໍ່ຫິແຫຼະເນາະ. ເພິ່ນທ່ານສ່ຳນັ້ນກໍໃຫ້ສ່ຳນັ້ນລະ ຊິເຮັດໄດ້. ນັ້ນແຫຼະ ມັນບໍ່ມີ ເພິ່ນກໍບໍ່ມີຄືກັນ. ນັ້ນແຫຼະ. ກໍຕ້ອງຄິດແນວນັ້ນ. ເຮົາຄິດແນວນັ້ນ ເພິ່ນໃຫ້ສາທຸ ເພິ່ນບໍ່ໃຫ້ແລ້ວກໍເອົານົບບຸນເອົາກໍໄດ້ ເອົາແນວນັ້ນ. ນັ້ນແຫຼະ ນັ້ນແຫຼະ. ໂອ້ ສາທຸບຸນຄຸນເພິ່ນ ເນາະ ສາທຸບຸນຄຸນເພິ່ນ. ນີ້ແຫຼະ ເພິ່ນມັນລວຍແດ່ໜຶ່ງກໍໄດ້ ເພິ່ນກໍໄດ້ ວ່າເພິ່ນກໍມີແດ່ ເພິ່ນກໍລວຍແດ່ ເພິ່ນກໍອາໄສໝູ່ບ້ານນະ ອາໄສບ່ອນໃດທີ່ມັນທຸກຈົນນັ້ນ ເພິ່ນຊ່ວຍ ເພິ່ນນະ. ອໍ ບໍ່ຕິບໍ່ຫິດອກເພິ່ນນະ. ຄືວ່າເພິ່ນລວຍແດ່ ເພິ່ນບໍ່ໄດ້ລວຍ ເຈົ້າເວົ້າເມື່ອກີ້ນີ້ ກໍຄືເພິ່ນກໍຄົນທຳມະດາເຮົານີ້ແຫຼະ. ແມ່ນແຫຼະ ແມ່ນແຫຼະ. ພໍແຕ່ວ່າຈິດໃຈເພິ່ນ ໂດຍ ເນາະ ໂດຍ ທີ່ວ່າເມດຕາສົງສານ. ແມ່ນແຫຼະ. ແປວ່າຕໍ່ຄົນທຸກຍາກ. ເພິ່ນກໍເບິ່ງຢູ່ ຕໍ່ເພື່ອນມະນຸດດ້ວຍກັນ. ເນາະ. ແມ່ນແຫຼະ. ເພິ່ນກໍເລີຍແບບວ່າ ນີ້ແຫຼະ ສະຫຼະເງິນທີ່ເພິ່ນຫາມາໄດ້ ແມ່ນແຫຼະ ດ້ວຍຢາດເຫື່ອຂອງເພິ່ນເນາະ ກໍເລີຍເອົາມາມອບໃຫ້ເປັນການກຸສົນ. ແມ່ນແຫຼະ. ເພື່ອຊ່ວຍເຫຼືອ ໂດຍ ຄົນທີ່ບໍ່ມີຢູ່ມີກິນ. ແມ່ນແຫຼະ. ຊ່ວຍເຫຼືອຄົນທຸກຍາກ. ຖືວ່າເງິນຂອງເພິ່ນ ເພິ່ນກໍອະທິຖານວ່າ ຜູ້ໃດໄດ້ເງິນໄປນີ້ ເງິນເພິ່ນ ໂດຍ ກໍຂໍໃຫ້ໄດ້ກິນອີ່ມນອນອຸ່ນ. ແມ່ນແຫຼະ ແມ່ນເນາະ. ໂດຍ ດີໃຈຢູ່ບໍ່? ດີໃຈແລ້ວບໍ່? ດີໃຈໝົດເທົ່ານັ້ນ ດີໃຈແລ້ວ ເນາະ ພີ່ນ້ອງ. ເພິ່ນໃຫ້ສ່ຳນັ້ນກໍເອົາສ່ຳນັ້ນແຫຼະ ເສຍໄດ້ ເພິ່ນກໍບໍ່ມີຄືກັນ. ນັ້ນແຫຼະ ນັ້ນແຫຼະ ສຳຄັນເນາະ. ນີ້ແຫຼະ ກໍຄືວ່າເພິ່ນກໍຊ່ອຍມາດ້ວຍໃຈ. ໂດຍ ນັ້ນແຫຼະ ເອົາ ເຮົາກໍຊິບໍ່ໄດ້ເວົ້າຫຍັງຫຼາຍເດີ. ໂດຍ ເຮົາກໍຊິມອບເງິນທາງແມ່ທ່ອນແກ້ວ ພີ່ນ້ອງເອີຍ. ໂດຍ ທີ່ເພິ່ນອັນມອບໝາຍໃຫ້ທາງວາລາມາເປັນສະພານບຸນໃຫ້ເນາະ. ໂດຍ ກໍເປັນປັດໄຈອັນຊື້ມອງກະ 130,000 ເດີ. ໂດຍ ແລ້ວກະເພິ່ນມີເງິນສົດໃຫ້ເຈົ້າອີກ 300,000 ກໍພໍດີເປັນ 430,000 ເນາະ. ໂດຍ ໂອ້ ສຸດຍອດ ສຸດຍອດເນາະ. ສຸດຍອດແລ້ວ ເພິ່ນຊ່ອຍໃຫ້ ສຸດຍອດແລ້ວ. ໄປໃສ່ຢູ່ໃສນີ້? ນີ້ແຫຼະ ໃນຫ້ວຍນີ້ແຫຼະ ຫ້ວຍບ້ານເຮົາ ຂ້າມໄປຂ້າມມາ. ຫຼາຍບໍ່? ກໍຫຼາຍແຫຼະ ຖ້ວມຫົວພຸ້ນນະ ດຽວນີ້ຖ້ວມຫົວ ຖ້ວມຫົວ. ໂອ້ ຖ້າໄດ້ມອງໃໝ່ນີ້ຊິບໍ່ໄດ້ຫຼາຍປະໂທພຸ້ນບໍ່? ຈັ່ງວ່າຈັກຊິຖືກຫຼືບໍ່ຖືກ ຍັງບໍ່ຂຶ້ນບໍ່ໄດ້ໃນແກ້ງຫັ້ນ ບໍ່ ໂອ້ ລຸ່ມບໍ່ມີປາ ປາໃດ. ໂດຍ ມື້ນ້ຳແຫ້ງໆ ມັນຈຶ່ງຊິບໍ່ຖືກຫຼາຍຂະໜາດບໍ່? ບໍ່ໄດ້ໃສ່ນະ ມັນບໍ່ມີມອງເດ້. ໂອ້ ໃຜຊິໄປຫາໃສ່ ມັນນ້ຳຫຼາຍກວ່າ ມັນເອົາໄປແຫຼະມອງ. ໂອ້ ບໍ່ຈັກສະຫຼາມ ບໍ່ຈັກຫຍັງແຫຼະ ໄປຕຶກໝົດເລີຍມອງ ຂາດໄປເລີຍ. ກະເຮົາໃສ່ແຕ່ຕອນນັ້ນນ້ຳບົກເດີ. ໂດຍ ຖ້ານ້ຳແຫ້ງກໍຢ່າໄປໃສ່ໄດ໋. ໂດຍ ເປັນແນວນັ້ນເນາະ. ຖືກໃຈແຮງຢູ່ບໍ່? ຖືກໃຈແລ້ວບາດນີ້ ຄັກເນາະ. ບ່ອນຢາກໄດ້ອັນນີ້ ຢາກໄດ້ເລີຍບໍ່? ໂອ້ ໂອ້ ແຕ່ດົນແລ້ວວ່າຢາກໄດ້ ຝັນແຕ່ດົນແລ້ວ. ໂດຍ ໂອ້ ລະເນາະ ຝັນເປັນຈິງບໍ່ຊະນີ້? ໂອ້ຍ ຝັນເປັນຈິງແຫຼະ. ເປັນຈິງເນາະ. ໂດຍ ອໍ ມື້ເຊົ້ານີ້ວ່າຊິມອບ ມັນບໍ່ມີກິນເດ້ ຊິຫາຫຍັງ? ແມ່ນ ວ່າ ຕຶງແຮ່ກໍບໍ່ໄດ້ ບໍ່ເປັນນີ້ ວ່າຊິມອບເພິ່ນແຕ່ເຊົ້ານີ້ແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນວ່າຝັນເປັນຈິງແລ້ວກໍໂອເຄ ຝັນເປັນຈິງເນາະ. ແມ່ນແຫຼະ. ໂດຍ ບໍ່ໄດ້ນອນ ບໍ່ໄດ້ນອນເນາະ ຕອນນີ້ຫະ ບໍ່ ຢ້ານວ່ານອນຍັງຝັນຢູ່ ລອງຢິກເຈົ້າຂອງ ບໍ່ຈັກແລ້ວ ມັນມີເລີຍເດ້. ໂອ້ ຝັນຫຍັງນີ້ມັນມີ ຝັນບ່ອນອື່ນອີກແລ້ວ ຝັນບ່ອນຢາກໄດ້ຫັ້ນນະ ເພິ່ນຊ່ວຍໄດ້ ຍັງອີກຢາກໄດ້ນີ້ ຢາກໄດ້ ບ່ອນ ອັນນັ້ນ ຫ້ອງນ້ຳນີ້. ໂອ້ ໄປໄດ້ຫ້ອງນ້ຳກັບພະເອກແລ້ວເຈົ້າ ເພິ່ນຊິມີເງິນມາແຕ່ໃສເດ້ ມາໃຫ້ພີ່ນ້ອງເອີຍ. ເດີ ເອົ້າ ກໍຫາສ່ຳເພິ່ນຊ່ອຍໄດ້ເດີ. ໂດຍ ເນາະ ໂດຍ ເພິ່ນກໍຄືເວົ້າແຫຼະ ໂດຍ ຖ້າບໍ່ໄດ້ກໍບໍ່ຕິເນາະ. ບໍ່ໄດ້ກໍບໍ່ຕິນະ ເວົ້າແນວນັ້ນເສຍວ່າ ກໍເຮົາເວົ້າກັນຊື່ໆເນາະ ຄວາມຝັນຂອງເຮົາ. ໂດຍ ຄວາມຝັນຂອງເຮົາ ເວົ້າແນວນັ້ນ ເວົ້າແນວນັ້ນ. ເວົ້າບໍ່ຖືກ ຕອບບໍ່ຖືກ. ຄັນເພິ່ນຄິດບໍ່ຄິດອີ່ຕົນລະ ເພິ່ນກໍບໍ່ມີຄືກັນ. ເອົາເບິ່ງແຕ່ຕາໃຜມັນລະ ຊິວ່າຊັ້ນ. ນັ້ນແຫຼະ ຝັນຊື່ໆວ່ານັ້ນນະ. ອັນນີ້ເຮົາຝັນແບບວ່ານອນ ອັນຢືນຝັນອັນນີ້. ໂດຍ ໂດຍ. ບໍ່ແມ່ນນອນ. ແມ່ນແຫຼະ. ເວົ້ານັ້ນນະກໍແມ່ນ ຖືກແລ້ວບໍ່? ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ກໍຖືວ່າອັນລຸງສົມລາວວ່າ ອັນບໍ່ທັນໄດ້ນອນຝັນແຫຼະ. ໂດຍ ໂດຍ. ຝັນຢາກໄດ້ຫ້ອງນ້ຳ. ແມ່ນແຫຼະ. ເນາະ. ໂດຍ ໂດຍ. ແພງໄດ໋ຫ້ອງນ້ຳ. ໂອ້ຍ ກໍແພງລະ. ບໍ່ ລາຄາ 30,000 ນີ້ບໍ່ໄດ້ໄດ໋. ພຸ້ນແລ້ວ. ໂອ້ຍ ບໍ່ 25,000 ເທື່ອກໍໄດ້. ໃນບ້ານນີ້ເຮົາມີບໍ່ຫ້ອງນ້ຳບໍ່? ບໍ່ມີ ຍັງບໍ່ມີໃຜມີ ບໍ່ມີໃຜມີ. ແຕ່ແມ່ນເຈົ້າມີຫຼູຫຼາໄດ້ເລີຍເນາະ. ຈັງຫວະນີ້ແລ້ວ. ໂອ້ຍ ເນາະ. ຍັງບໍ່ມີຢູ່ໃນບ້ານ. ຍັງບໍ່ມີເນາະ. ເອົ້າ ໄຟກໍບໍ່ມີ ໄຟຟ້າ ໄຟຟ້າກໍຍັງບໍ່ມີເນາະ. ຍາກຂະໜາດ ເພາະວ່າມັນບ້ານເຮົາມັນຊົນນະບົດເນາະ. ແມ່ນແຫຼະ. ບໍ່ແມ່ນ ນອກຈາກຫັ້ນໄດ້ໝົດ ມັນຄວ່ຳນີ້ ສາຍໄຟມີຢູ່ນີ້ ເທິງຟ້ານີ້ ຫາກມັນບໍ່ໄດ້ໃຊ້ຢູ່ນີ້ ກະມັນກາຍໄປເລີຍ ມັນກາຍໄປເດ້. ໂດຍ ເປັນອັນນັ້ນນະ ຈັກເປັນຫຍັງ ມັນເປັນອັນນີ້ແຫຼະ. ແລ້ວກະເປັນແບບວ່າເຮົາຍັງຊົນນະບົດຢູ່ເດ້ ເງິນກໍບໍ່ຫຼາຍ ມັນເຂົ້າບໍ່ໄດ້. ຢ້ານແມ່ນຢູ່ບໍ່ຈັກ ບໍ່ແມ່ນ. ກໍປະມານນັ້ນແຫຼະ ເນາະ. ໂດຍ. ຈັກຊິວ່າຈັ່ງໃດເນາະ. ໂດຍ ອັນມັນບໍ່ຜ່ານ ມັນບໍ່ທັນຮອດພຸ້ນ ແມ່ນ ອັນມັນເວົ້າບໍ່ຖືກ ອັນນັ້ນບໍ່ທັນຮອດສາຍໄຟ. ໂອ້ ອັນນີ້ມັນຄວ່ຳໄປແລ້ວ ຄວ່ຳໄປ 10 ກວ່າປີແລ້ວ. ເວົ້າບໍ່ໄດ້ແລ້ວ ແບບບ້ານເຈົ້າຊິຫາຫຼັງຄາເຮືອນເພິ່ນ ເພື່ອເພິ່ນຊິລົງມາໄດ້ນີ້ ມັນກໍບໍ່ແມ່ນຂອງງ່າຍ. ໂອ້ 30 40 ແຫຼະ. ເພາະວ່າອັນການລົງອັນສາຍໄຟນີ້ ເພື່ອເພິ່ນຊິລົງມາໄດ້ ມັນກໍບໍ່ແມ່ນຂອງງ່າຍ. ແມ່ນ ແມ່ນຢູ່ ມັນເວົ້າເລື່ອງ ເພາະວ່າ ແມ່ນ ມັນກໍຕ້ອງອັນດຶງລົງໃຊ້ງົບປະມານບັກຫຼາຍໜຶ່ງ. ແມ່ນ. ມັນຊິຄຸ້ມບໍ່ແຫຼະ ເພິ່ນເກັບເຈົ້າແພງໄດ໋ ມັນຖ້າມັນລົງ ແພງແລ້ວບໍ່ 6 ລ້ານ. ໂດຍ ເອົາ ບໍ່ເປັນຫຍັງດອກ ດຽວກໍໄດ້ເຂົ້າ. ໂດຍ. ໃຈເຢັນໆ ເພິ່ນກຳລັງຄົ້ນຄວ້າຢູ່. ໂດຍ. ເນາະ. ໂດຍ. ເຈົ້າອາດຊິບໍ່ຮູ້ກໍໄດ້ ແມ່ນບໍ່ແຫຼະ? ແມ່ນແຫຼະ. ເນາະ ເຮົາຊິເວົ້າໄວ້ທຸກສິ່ງທຸກຢ່າງມັນບໍ່ແມ່ນແນວເນາະ. ບໍ່ແມ່ນແນວມັນເນາະ. ແຕ່ວ່າ ເພາະວ່າເພິ່ນ ເວົ້າພື້ນຊື່ ເພິ່ນກໍມອງເຫັນເຮົາຢູ່ແລ້ວ ເພິ່ນກໍຊິເຂົ້າໃຫ້ຢູ່. ໂດຍ. ເນາະ ແຕ່ເຈົ້າຕ້ອງໃຈເຢັນໆ. ແລ້ວເຈົ້າມີເງິນເຂົ້າບໍ່ແຫຼະ ຖ້າເພິ່ນມີໄຟເຂົ້າໄຟນີ້? ໂຢ ອັນນີ້ກໍຍາກອັນໜຶ່ງນີ້ແຫຼະ. ຫັ້ນເດ້ ບໍ່ຕ້ອງເອີ່ຍເຖິງຊະ. ແມ່ນແຫຼະ. ດີແລ້ວເພິ່ນບໍ່ລົງໃຫ້ຮະ. ແມ່ນ. ລົງເຂົ້າລົງໃຫ້ກະເຈົ້າບໍ່ມີເງິນເຂົ້າຄືເກົ່າ. ແມ່ນແຫຼະ. ຫັ້ນເດ້ ເຈົ້າໄຕ່ກະບອງດີກວ່າ. ບໍ່ແມ່ນ ເນາະ ເອີ ກໍພຸ້ນແລ້ວ ໄຕ່ກະບອງມັນບໍ່ມີບ່ອນຈູດເດ້ ບາດນີ້ບໍ່ມີເດ້ ຂີ້ກະນ້ຳມັນກະຍ່າງກັນໝົດແລ້ວເດ້ ກົກຍ່າງໝົດແລ້ວເດ້. ບັດນີ້ເຮັດນີ້ໄດ້ຊະ. ກະນີ້ຢູ່ແຖວນີ້ແຫຼະ. ມີແຕ່ອາໄສໂຕນີ້ 500,000 ນີ້ແຫຼະ. ຢູດີເຊວ. ອັນນີ້ແຫຼະນີ້. ອີຫຍັງຊື່ມັນນະ? ບອກ ໃໝ່ ແມ່ນບໍ່? ຢູດີເທວບໍ່? ບໍ່ແມ່ນບໍ່? ຢູດີເທວນະ ມັນສັນຍານອິນເຕີເນັດຫຼັກ 9 ອັນນີ້ໂຊລາເຊວ. ເອີ ແມ່ນແລ້ວ ຟັງບໍ່ຄັກແລ້ວ. ໂອ້ ຕາຍແລ້ວ ເອົາເວົ້າໃໝ່ເດີ ເມື່ອກີ້ນີ້. ໂອ້ ໂຊລາເຊວ ແມ່ນລະ ຖືກແລ້ວ. ຖືກແລ້ວ ໂຊລາເຊວ. ເມື່ອກີ້ນີ້ວ່າຢູນີເທວ. ບໍ່ແມ່ນຢູນີເທວ ຢູນີເທວພຸ້ນແຫຼະ ນັ້ນເນາະ ໂທລະສັບພຸ້ນແຫຼະເນາະ. ສັນຍານໂທລະສັບພຸ້ນ. ແມ່ນແລ້ວ. ໂອ້ ເຈົ້ານີ້ຕະຫຼົກອີ່ຫຼີ. ບໍ່ແມ່ນ ວ່າບໍ່ຖືກ ຄວາມບໍ່ໄດ້ຈຳເບິ່ງອັນນີ້ ເນາະ. ໂດຍ. ເອົາ ຈັ່ງໃດບາດນີ້ ດຽວຊິມອບເງິນໃຫ້ກ່ອນ. ໂດຍ ເສຍເວລາແຫຼະ. ໂດຍ ຊິເດີນທາງໄກກ່ອນ ພີ່ນ້ອງ ຊິໄດ້ເມືອບ້ານ. ເມືອບ້ານກ່ອນບໍ່? ໄປຢູ່ຫັ້ນ. ຍັງ ອັນນີ້ກະເປັນງົບປະມານທາງແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍເນາະ ທີ່ຈະມອບໃຫ້ທາງອັນລຸງສົມເພິ່ນເນາະ ເປັນການມອບໝາຍໃຫ້ບ່າວຫຼ້າເປັນສະພານບຸນເນາະ ພີ່ນ້ອງເອີຍ. ນີ້ ບ່າວຫຼ້າກໍຊິໃຊ້ເງິນທາງແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍເນາະ. ເອົາ 300,000 ເດີລຸງ. ໂດຍ ໂດຍ ໂດຍ. ເອົາ ເພິ່ນຊິນັບເບິ່ງ ຮອດຢູ່ບໍ່ 300,000? ຖ້າບໍ່ຮອດກະ ອັນ ບໍ່ເອົາເນາະ. ຮອດ. ຮອດ ບໍ່ຮອດນະ ໜຶ່ງ ສອງ ສາມ ນີ້ຮອດ. ເອົາ ບາດນີ້ເນາະ ພີ່ນ້ອງເອີຍ ຫຼັງຈາກທີ່ວ່າທາງລຸງສົມໄດ້ຮັບເງິນ ໄດ້ຮັບມອງແລ້ວເນາະ ດີໃຈບໍ່? ດີໃຈແລ້ວບໍ່? ດີໃຈ ດີໃຈ. ດີໃຈບໍ່? ໃສ່ກ້ອງເພິ່ນ. ດີໃຈ ເນາະ. ດີໃຈແລ້ວ ດີໃຈຫຼາຍໆແລ້ວບາດນີ້. ດີໃຈຫຼາຍໆ. ໂດຍ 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 ໄດ້ມີເງິນ 300,000 ດີໃຈຫຼາຍໆແລ້ວ. ເຮັດອັນນັ້ນເນາະ ເອົາໄວ້ໃສ່ນະ. ນີ້ ໂອ້ ຂອດໃສ່ນີ້ເລີຍ. ເອີ. ເອົ້າ ກະບໍ່ມີຫຍັງຫຼາຍ ຊິໃຫ້ທາງອັນລຸງສົມເດີ ຂອບບຸນຂອບຄຸນທາງອັນແມ່ທ່ອນແກ້ວເດີ ໂດຍ ຜູ້ທີ່ວ່າອຸປະຖຳຄ້ຳຊູຊ່ວຍເຫຼືອເຈົ້າເດີເນາະ. ໂດຍ ໂດຍ. ເພິ່ນກະເບິ່ງເຈົ້າຢູ່ນີ້. ເອົ້າ ເຈົ້າຂອບບຸນຂອບຄຸນເພິ່ນ. ເອົ້າ ມື້ນີ້ແມ່ທ່ອນແກ້ວຫັ້ນເອົາເງິນໃຫ້ 300,000 ກັບມອງດ່າງໜຶ່ງນີ້ ໃຫ້ເພິ່ນຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໂລກຕານີຕໍ່ໄປ ໃຫ້ຢູ່ອາຍຸໝັ້ນຍືນ 101 ພັນສາເດີ ແມ່ທ່ອນແກ້ວເອີຍ. ໝົດເທົ່ານັ້ນ. ໂດຍ. ອ້າວ ພີ່ນ້ອງເອີຍເນາະ ກໍຖືວ່າບ່າວຫຼ້າກໍໄດ້ທຳໜ້າທີ່ເນາະ ເປັນສະພານບຸນໃຫ້ທາງແມ່ແກ້ວສຳເລັດແລ້ວເນາະ. ໂດຍ ບ່າວຫຼ້າກໍຈະໄດ້ເດີນທາງກັບກ່ອນເນາະ ເພາະວ່າທາງບ້ານກະຄືຢ່າງບ່າວຫຼ້າເວົ້າແຫຼະເນາະ ບ່າວຫຼ້າກໍຕ້ອງເດີນທາງເມືອຫາແມ່ ແມ່ກໍບໍ່ຄ່ອຍສະບາຍເນາະ ພີ່ນ້ອງເນາະ ຢູ່ໃນໂຮງບານຢູ່ ແຕ່ວ່າເຮົາກໍຕ້ອງຊິຂໍລາເຈົ້າກ່ອນເດີ. ໂດຍ ເຮົາກໍຟ້າວໄປເນາະ. ໂດຍ ໂອເຄເນາະ. ໂດຍ ເຮົາກໍຊິໄດ້ລາເຈົ້າກ່ອນເນາະ. ໂດຍ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວຫຼ້າກໍຊິໄດ້ອຳລາພາຈາກເນາະ ກໍຊິໄດ້ກັບບ້ານກ່ອນເນາະ. ໂອເຄ ພໍ້ກັນໃໝ່ເດີລຸງເດີ. ໂດຍ ສະບາຍດີເດີ ຂໍກ່າວຄຳວ່າສະບາຍດີ ສະບາຍດີເດີ ສະບາຍດີ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ໂອເຄ ໂອເຄ ບາຍບາຍ.